ມື້ທີ 28 ຮອບທີໜຶ່ງ ໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ອັນນີ້ຂ້ອຍກໍຢູ່ທີ່ໜ້າກະດານເທຣດຂອງ BX Trade ເນາະ ຢູ່ໃນໜ້າກຣາຟ Dogecoin ມື້ນີ້. ເຊິ່ງໃນມື້ນີ້ນີ້ ກຣາຟແຕ່ລະກຣາຟນີ້ຄ່ອນຂ້າງວ່າບໍ່ຄ່ອຍງາມປານໃດ. ທຸກຄົນສັງເກດເບິ່ງເນາະ ກຣາຟໃດກໍບໍ່ຄ່ອຍງາມເນາະ ເຫັນບໍ່? ຈະເທຣດໃນກຣາຟຂອງ Dogecoin ເອົາເນາະ Dogecoin ເອົາ. ມາ ດຽວຈະເລີ່ມໃນອໍເດີນີ້ເລີຍ. ດຽວຈະລອງພະຍາຍາມເຂົ້າເບິ່ງເນາະ ຄັນວ່າພາດສີ່ໄມ້ແລ້ວຂ້ອຍກໍຈະຢຸດເນາະ ເພາະວ່າຕະຫຼາດບໍ່ຄ່ອຍງາມປານໃດເນາະ. ຕອນນີ້ກໍເວລາ 1 ໂມງປາຍ ໂມງປາຍ. ໂອເຄ ມາ ໄມ້ແລກຂ້ອຍຈະໄປທີ່ອໍເດີເຊລເດີ້ ຂາຍລົງມາກ່ອນເນາະ. ແຕ່ວ່າເທຣດຕາມແນວໂນ້ມແທ້ໆ ແນວໂນ້ມໂດຍລວມມັນກະກຳລັງລົງຢູ່ເນາະ ກຳລັງລົງມາ. ເບິ່ງດ້ານຫຼັງນີ້ແຮ່ງບໍ່ຄ່ອຍງາມເນາະ ເຫັນບໍ່? ຂຶ້ນລົງ ແຕ່ວ່າມັນມີຂຽວແດງສະຫຼັບກັນຄ່ອນຂ້າງຫຼາຍເນາະ. ມາເບິ່ງກັນທີ່ອໍເດີແລກ. ໂອ້ ອໍເດີແລກກໍຂຶ້ນໄປລະ. ຂຶ້ນໄປຍາວຂະໜາດເນາະ. ບໍ່ເປັນຫຍັງເນາະ ແຕ່ວ່າໄມ້ແລກນີ້ໜ້າຈະລົງບໍ່ໄດ້ລະ. ໂອເຄ ມາ ໄມ້ນີ້ຂ້ອຍຈະຄູນເງິນມາເປັນ 15 ຫຼຽນ ຄູນເງິນມາເປັນ 15. ຕ້ອງໄດ້ໃຊ້ຖານແນວຮັບແນວຕ້ານຊ່ວຍເອົາເນາະ ມັນເປັນໄຊເວຢູ່ຕະຫຼາດຕອນນີ້. ອັນນີ້ຈະເປັນຖານແນວຕ້ານດ້ານເທິງເນາະ. ດ້ານລຸ່ມກໍຊິປະມານນີ້ ຈຸດເກົ່າທີ່ມັນເຄີຍລົງມາ. ລົງບໍ່ໄດ້ເນາະ ລົງບໍ່ໄດ້. ຕອນນີ້ມັນຂຶ້ນມາຈາກຖານແນວຮັບດ້ານລຸ່ມເນາະ. ຄັນໄຊເວແທ້ໆນີ້ ມັນມີໂອກາດຂຶ້ນມາຫາຕົວເທິງ ຫາເສັ້ນເທິງ ແຕ່ວ່າມັນຈະມີຖານນ້ອຍຢູ່ນີ້ກັ້ນໄວ້ເນາະ. ເອົາໄປກ່ອນ ມັນຈະຜ່ານຖານຕົວນີ້ຂຶ້ນໄປໄດ້ບໍ່? ຕົວນີ້ ໂອເຄ ມາ ອໍເດີນີ້ເນາະ ແຮງຊື້ມາຄ່ອນຂ້າງຫຼາຍ. ມາ ໄມ້ນີ້ຂ້ອຍຈະຕາມບາຍໄປ ໄມ້ນີ້ຈັດໄປທີ່ອໍເດີບາຍເນາະ ຊື້ຂຶ້ນໄປເລີຍ. ໂອ້ ພັດເປັນແທ່ງນ້ອຍໆແບບນີ້ ຂຶ້ນໄປ ຂຶ້ນໄປໄດ້ບໍ່? ຂຶ້ນໄປໄດ້ບໍ່? ຂຶ້ນໄປລູກ ຂຶ້ນໄປ. ໂອເຄ ຂຶ້ນແລ້ວ ຂຶ້ນແລ້ວ ຂຶ້ນມາແລ້ວ ຂຶ້ນມາແລ້ວ. ໂອ້ ຄ່ອນຂ້າງວ່າຂຶ້ນແຮງເນາະ. ໂອ້ ຂຶ້ນແຮງຂະໜາດນີ້ ມີແຮງຊື້ເຂົ້າມາຄ່ອນຂ້າງວ່າຫຼາຍເລີຍ. ມາເບິ່ງກັນວ່າຈະປິດໄດ້ບໍ່? ຕະຫຼາດຄ່ອນຂ້າງສະວິງ. ສາມ ສອງ ໜຶ່ງ ສວຍງາມ ຖືວ່າເຮົາວິນໄປ. ສັງເກດເບິ່ງຍ້ອນຫຼັງເນາະ ມັນລົງມາບັກຍາວຍັງດີດຂຶ້ນໄປເນາະ ລົງມາລະດີດຂຶ້ນໄປ ລົງມາລະດີດຂຶ້ນໄປ. ແຕ່ລະແທ່ງນີ້ມີໄສ້ໂຄດຫຼາຍເລີຍ. ຕອນນີ້ມັນຂຶ້ນມາໃກ້ຖານນ້ອຍຢູ່ນີ້ແລ້ວເນາະ ຖານແນວຕ້ານນ້ອຍ. ຄັນທະລຸຂຶ້ນໄປໄດ້ກໍຈະຕາມຂຶ້ນໄປເລີຍ. ໄມ້ນີ້ໄປ 10 ຫຼຽນຄືເກົ່າເນາະ. ໂອ້ ຂຶ້ນສູງແທ້. ມາ ໄມ້ນີ້ຂ້ອຍຈະຕາມແຮງມັນໄປເລີຍເນາະ ຈັດໄປທີ່ອໍເດີບາຍ ຊື້ຂຶ້ນໄປເລີຍ ຊື້ຕາມແຮງ. ຍັງເຫຼືອອີກ ຄັນຂຶ້ນຍາວນີ້ກໍຈະເຫຼືອອີກແທ່ງໜຶ່ງທີ່ຈະມາເຖິງຖານດ້ານເທິງເນາະ. ໂອ້ ເຫັນບໍ່ ຂຶ້ນບັກຍາວ ຂຶ້ນບັກແຮງໆເນາະ. ຢູ່ປະມານນີ້ ໂອເຄລູກ ຢ່າຟ້າວຂຶ້ນໄປ ຢ່າຟ້າວ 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 ຢ່າຟ້າວຂຶ້ນໄປລູກ ຢ່າ ໂອເຄ. ໂອ້ ຂຶ້ນໄປທະລຸເລີຍເນາະ ທະລຸເລີຍ. ສວຍງາມ ສວຍງາມ ຖືວ່າເຮົາວິນໄປເນາະ. ໂອ້ ຂຶ້ນຍາວກວ່າແທ່ງກ່ອນໜ້ານັ້ນເນາະ. ໂອ້ ຕອນນີ້ແຮງຊື້ມາໂຄດຫຼາຍເລີຍເນາະ ມັນທະລຸຖານຕົວນີ້ຂຶ້ນໄປລະ ເຫັນບໍ່? ມີໂອກາດເນາະ ມີໂອກາດຂຶ້ນໄປຕໍ່ຍາວໆເລີຍເນາະ ເພາະວ່າມັນມີແຮງຊື້ເຂົ້າມາຄ່ອນຂ້າງຫຼາຍ. ໂອ້ ຕອນນີ້ແຮງຂາຍເຂົ້າມາລະ ແຕ່ວ່າໄມ້ນີ້ຂ້ອຍຈະຕາມແຮງຊື້ເຂົ້າໄປອີກກ່ອນເນາະ. ໄມ້ນີ້ຈັດໄປທີ່ອໍເດີບາຍອີກ ບາຍອີກຮອບໜຶ່ງ. ໂອ້ ລົງມາແດງຊ້ຳ. ໂອ້ ເຫັນບໍ່ ແຮງຊື້ຍັງບັກຫຼາຍໆເນາະ. ມາເບິ່ງກັນວ່າແຮງຊື້ຍັງຈະແຂງແຮງພໍທີ່ຈະຂຶ້ນໄປຕໍ່ໄດ້ຫຼືບໍ່. ແຮງຂາຍພະຍາຍາມກົດດັນລາຄາລົງມາຢູ່ເນາະ ແຕ່ຂ້ອຍເຊື່ອວ່າແຮງຊື້ໜ້າຈະຫຼາຍແຮງສຳລັບຈຸດໆນີ້. ໂອ້ ຂຶ້ນແບບງາມໆ ຂຶ້ນແບບງາມໆ ຂຶ້ນແບບງາມໆ. ມາເບິ່ງນຳກັນວ່າຈະປິດໄດ້ບໍ່. ຄ່ອນຂ້າງສະວິງເນາະ. ຫ້າ ສີ່ ສາມ ສອງ ໜຶ່ງ ສວຍງາມ ວ່າປິດໄປເນາະ. ມາເບິ່ງສະເຕດເມັນກ່ອນ. ຕອນນີ້ສະເຕດເມັນເຮົາອອກໄປທັງໝົດຢູ່ທີ່ສີ່ອໍເດີເນາະ ວິນສາມ ພາດໜຶ່ງເນາະ ວິນເຣດຢູ່ທີ່ 75% ກຳໄລຢູ່ທີ່ 23.25 ເນາະ. ຖືວ່າ ຂ້ອຍຈະຢຸດກ່ອນເນາະ ອີກປະມານ 1.75 ຈະຮອດເປົ້າ ເອົາໄວ້ເກັບໃນຮອບທີສອງເນາະ. ອອກອໍເດີໄປໃນຮອບນີ້ກໍຄືອອກເຊລອໍເດີໜຶ່ງເນາະ ແລ້ວກໍບາຍສາມອໍເດີເນາະ. ໄປປ້ອນກຳໄລໃສ່ຕາຕະລາງກ່ອນ. ມື້ທີ 28 ຮອບທີໜຶ່ງ ມື້ທີ 26 27 ເຮົາກຳໄລຮອດເປົ້າເນາະ 23.25 ເນາະ. ຖືວ່າຮອບທີໜຶ່ງເຮົາເກັບໄປໄດ້ຕາມເປົ້າເນາະ. ເອົາໄວ້ເຈີກັນໃນຮອບທີສອງ. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ຂ້ອຍພ້ອມໃຫ້ຄຳແນະນຳ. ສຳລັບຄລິບນີ້ ບາຍບາຍ. ອໍ ຂຶ້ນໂຄດຍາວເນາະ ຍາວກວ່າໝູ່ເລີຍແທ່ງນີ້. ອັນໄປຕໍ່ກະວິນເນາະ. ໂອເຄ ບາຍບາຍທຸກຄົນ.